ນີ້ແຫຼະ ບັກສານ້ອຍຫົວຂາວ ຄວາມຫຼໍ່ມັນເລີ່ມມາແລ້ວ. ໃຫຍ່ໄວໆເດີ ຂຸນຂະໜາດເລີຍ ບັກສານ້ອຍນີ້ ແມ່ນ້ຳໜຶ່ງ ພໍ່ນ້ຳໜຶ່ງ. ແນ່ ຜູ້ໃດໄດ້ມັກນຳນີ້ນະ ຫົວຂາວແລ້ວ ພັດທະນາມາໃໝ່. ຜ່ານມາໄກ່ສາເຮົາຫົວບໍ່ໄດ້ຂາວຄືເວົ້ານະ ບາດນີ້ຫົວຂາວແລ້ວ ແມ່ມັນຫົວຂາວ ແມ່ແດງ ພໍ່ສາ ມັນອອກມາໄດ້ແມ່ໄດ້ພໍ່ນຳ ໄດ້ສາຕາມພໍ່ ໄດ້ຫົວຂາວຕາມແມ່. ຕໍ່ໄປອີກ ເອົາມັນມາສົມໃສ່ແມ່ຫົວຂາວ ກະຊິຂາວໄປເລີຍ. ໄດ້ແມ່ສາຫົວຂາວ ສົມໃສ່ແມ່ສາຫົວຂາວ ກະເປັນສາລອຍເລີຍ. ຂຸນດີຂະໜາດເດີ ບັກສານ້ອຍນີ້. ນີ້ ຂຸນ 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 ບໍ່ແຫ ໄປ ຂຶ້ນໄປຈັບຢູ່ເທິງ ໄປແມ່ ນີ້ ຂຸນ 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 ຂຸນ. ສະເພາະອ້າຍນ້ອງຊາວໄກ່ຕໍ່ ຄົນທີ່ມັກໄກ່ທັງຫຼາຍ. ແລງວັນທີ 28 ເດືອນ 12 ປີ 2020 ໄທເດືອນ ແລະກະໄທປີ. ມື້ນີ້ຣີວິວສະເພາະໃຫ້ອ້າຍນ້ອງເຮົາໄດ້ເບິ່ງນຳ ການພັດທະນາໄປເລື້ອຍໆ. ຫວັງວ່າໝໍນີ້ໃຫຍ່ມາ ຊິເຂົ້າຕາທຸກຄົນເດີ. ດຽວນີ້ກຳລັງຊິເອົາແມ່ສາ ແມ່ສາຮັດບໍ່ງາມປານໃດ ແມ່ສາ ມີແມ່ສາອີກໂຕໜຶ່ງຫັ້ນ ຫູບໍ່ຂາວ ເປັນແມ່ໃຫຍ່ແລ້ວ ມັນໄດ້ລູກແລ້ວ ແມ່ຂອງບັກນີ້ແຫຼະ ແມ່ຂອງບັກເຫຼືອງນີ້ແຫຼະ. ຊິເອົາແມ່ສາໂຕນັ້ນມາສົມກັບໄກ່ປ່າຢູ່ ແມ່ກຳລັງຟັກໄຂ່.